ສະບາຍດີ, ຂ້ານ້ອຍຊື່ໂອເມ. ວິດີໂອຊຸດນີ້ຈະຊ່ອຍທ່ານຮຽນຮູ້ສີ່ວິທີໃນການປັບປຸງນ້ຳຍາມສຸກເສີນ. ທ່ານຍັງຈະຮຽນຮູ້ກ່ຽວກັບອຸປະກອນສິ່ງຈຳເປັນໃນການປັບປຸງຄຸນນະພາບນ້ຳແຕ່ລະແບບ. ມີນ້ຳທີ່ສະອາດປອດສານພິດໄວ້ໃຊ້ ແລະ ດື່ມຍາມສຸກເສີນແມ່ນເລື່ອງສຳຄັນ, ເພາະວ່າຄົນເຮົາຈະຢູ່ໄດ້ຫຼາຍອາທິດຖ້າຂາດອາຫານ, ແຕ່ວ່າຂາດນ້ຳຈະມີຊີວິດຢູ່ໄດ້ແຄ່ສອງ ຫຼື ສາມມື້. ພາຍໃນເຂດພາກພື້ນປາຊີຟິກຕາເວັນຕົກສຽງເໜືອ, ຈຸດໝາຍຂອງທ່ານແມ່ນຕ້ອງມີນ້ຳ 1 ແກລລອນສຳລັບຜູ້ໜຶ່ງພາຍໃນເຮືອນ ໃນແຕ່ລະມື້ໃຫ້ກຸ້ມໄດ້ 14 ມື້. ປະລິມານນ້ຳນີ້ກໍຄືວ່າຫຼາຍແທ້, ແຕ່ຢ່າລືມວ່າມີນ້ຳສະສົມໄວ້ໃຊ້ໃນຄອບຄົວກໍຍັງດີກວ່າບໍ່ມີ. ຊອກຫາບ່ອນເກັບມ້ຽນນ້ຳຕາມທີ່ທ່ານມີ ແລະ ສາມາດເກັບນ້ຳໃຫ້ໄດ້ຫຼາຍເທົ່າທີ່ຄວນ. ອຸປະກອນເຄື່ອງໃຊ້ຕ່າງໆທີ່ຈຳເປັນສຳລັບໃຊ້ຍາມສຸກເສີນເພື່ອປັບປຸງນ້ຳໃຫ້ສະອາດ. ຂ່າວດີກໍແມ່ນວ່າມີຫຼາຍວິທີ. ການປຸງແຕ່ງນ້ຳໃຫ້ສະອາດຍາມສຸກເສີນ, ຄວາມລະອຽດ ແລະ ຄຸນນະພາບຂອງນ້ຳໃນວິທີການແຕ່ລະແບບທີ່ສະແດງໃຫ້ເຫັນໃນວິດີໂອນີ້ ຂຶ້ນຢູ່ກັບແຫຼ່ງທີ່ມາຂອງນ້ຳທີ່ຈະມາໃຊ້. ນີ້ຄືສາມວິທີການປຸງແຕ່ງນ້ຳຍາມສຸກເສີນ ແລະ ໃຫ້ຈັດອຸປະກອນໄວ້ເປັນຊຸມເພື່ອຕຽມໄວ້ໃຊ້ຍາມສຸກເສີນ. ທ່ານຈະໄປຊອກຫານ້ຳມາຈາກບ່ອນໃດຍາມສຸກເສີນ? ປະລິມານນ້ຳຫຼາຍປານໃດທີ່ທ່ານຈະທຳການປຸງແຕ່ງໃຫ້ສະອາດ? ວິທີການຂ້າເຊື້ອແນວໃດທີ່ທ່ານຈະເອົາມາປະສົມເພື່ອເຮັດໃຫ້ນ້ຳສະອາດປອດໄພ ແລະ ດື່ມໄດ້? ການປຸງແຕ່ງເຮັດໃຫ້ນ້ຳປອດເຊື້ອໂລກ, ໄວຣັສ, ແບັກທີເຣຍ ແລະ ຊີສ ຕ້ອງໃຊ້ວິທີເຂັ້ມຂຸ້ນ, ລະອຽດຫຼາຍກວ່າການຕອງຂີ້ຝຸ່ນ ຫຼື ເມັດແຮ່ທາດຕ່າງໆ. ບັດນີ້ເຊີນມາເບິ່ງສີ່ວິທີໃນການປຸງແຕ່ງນ້ຳໃຫ້ສະອາດ ພ້ອມທັງສິ່ງປະກອບສ່ວນຂອງແຕ່ລະແບບ. ນ້ຳຢາຂ້າເຊື້ອ ຫຼື ບລີຊ ໃນພາສາອັງກິດ ແມ່ນສິ່ງໜຶ່ງໃຊ້ໄດ້ຜົນດີທີ່ສຸດໃນຊຸມເຄື່ອງໃນຍາມສຸກເສີນ ສຳລັບການປັບປຸງນ້ຳ ແລະ ການດັບເຊື້ອໂລກຍາມທຳຄວາມສະອາດໂດຍລາຄາຖືກ. ນ້ຳຢາຂ້າເຊື້ອບລີຊຈະຂ້າເຊື້ອທີ່ນຳພະຍາດ ແລະ ເຊື້ອໂລກ, ແຕ່ມັນບໍ່ແຮງພໍທີ່ຈະດັບເຊື້ອເຊັ່ນ ແມ່ທ້ອງ ຫຼື ແມ່ພະຍາດ ທີ່ສາມາດຕ້ານທານຢາໄດ້. ສ່ວນປະກອບທີ່ຈັດເປັນຊຸມເພື່ອໃຊ້ໃນການປັບປຸງຄຸນນະພາບນ້ຳມີຄື ນ້ຳຢາຂ້າເຊື້ອບລີຊຕ້ອງແມ່ນແນວບໍ່ມີກິ່ນ ແລະ ຕ້ອງແມ່ນແນວນ້ຳ. ນ້ຳຂ້າເຊື້ອບລີຊຈະເສຍຄຸນນະພາບຖ້າເກັບໄວ້ດົນໆ, ດັ່ງນັ້ນ ທ່ານຕ້ອງປ່ຽນຊຸດໃໝ່ມາແທນທຸກໆປີ. ຊັ່ງຊາດ້ວຍການໃສ່ບ່ວງ ຫຼື ຫຼອດຢອດ. ຄຳແນະນຳການໃຊ້ນ້ຳຢາຂ້າເຊື້ອ ສຳລັບຕື່ມໃສ່ນ້ຳ 1 ແກລລອນ ຂຶ້ນກັບວ່ານ້ຳໃສ ຫຼື ຂຸ່ນ. ສຳລັບນ້ຳໃສ ໃຫ້ຕື່ມນ້ຳຢາໃນປະລິມານ 1/8 ຂອງບ່ວງຊົງນ້ຳຊາຕໍ່ 1 ແກລລອນ. ສຳລັບນ້ຳຂຸ່ນ ໃຫ້ຕື່ມນ້ຳຢາ 1/4 ຂອງບ່ວງນ້ຳຊາຕໍ່ 1 ແກລລອນ. ວິທີໜຶ່ງອີກກໍແມ່ນທາງເລືອກທີ່ດີຄືກັນ ແມ່ນໃຊ້ເມັດຢາຜະລິດສະເພາະປັບປຸງນ້ຳໃຫ້ສະອາດ. ຜົນຂອງການປັບປຸງນ້ຳແບບນີ້ທີ່ຈະໄດ້ດີທີ່ສຸດຂຶ້ນຢູ່ອຸນຫະພູມ, ຄວາມບໍລິສຸດຕາມລະດັບເຄມີ pH ແລະ ຄວາມສົດໃສຂອງນ້ຳ. ເມັດຢາປະເພດນີ້ມັກຈະເສຍຄຸນໄວຫຼັງຈາກເປີດຫໍ່ແລ້ວ. ຈົ່ງສັງເກດວັນທີທີ່ບອກວ່າໝົດກຳນົດ. ຕ້ອງປະຕິບັດຕາມຄຳແນະນຳຂອງບໍລິສັດຜະລິດຢາຢ່າງລະມັດລະວັງ. ສິ່ງທີ່ທ່ານຕ້ອງຫາມາໃຫ້ຄົບຊຸດໃນສູດປຸງແຕ່ງວິທີນີ້ ແມ່ນເມັດຢາເຮັດໃຫ້ນ້ຳສະອາດບໍລິສຸດ. ວິທີທາງເລືອກແບບທີສາມ ແມ່ນການໃຊ້ແນວກັ່ນຕອງສ່ວນຕົວ. ມີຫຼາຍແບບທີ່ທ່ານຈະເລືອກໃຊ້ເຄື່ອງກັ່ນຕອງສ່ວນຕົວ. ບາງແນວກໍໄດ້ຜົນດີໃນການຕອງນ້ຳເພື່ອແຍກເອົາເຊື້ອຈຸລິນຊີອອກໄດ້ດີກວ່າແນວອື່ນໆ. ຍາມທ່ານເລືອກເຄື່ອງກັ່ນຕອງ, ໃຫ້ທ່ານເລືອກເອົາແນວຕອງນ້ຳໃຫ້ເໝາະກັບປະລິມານທີ່ທ່ານກະໃຫ້ພໍໃຊ້. ແນວຕອງບາງຊະນິດເຮັດເພື່ອໃຫ້ຕອງນ້ຳສຳລັບໃຊ້ສ່ວນຕົວ. ຂະນະດຽວກັນແບບອື່ນໆ ສາມາດໃຊ້ຕອງນ້ຳໃຫ້ໄດ້ປະລິມານຫຼາຍໆ. ເຄື່ອງຕອງນ້ຳຫຼາຍປະເພດທີ່ໃຊ້ໄດ້ສະເພາະສ່ວນຕົວບໍ່ສາມາດກັ່ນແຍກເອົາເຊື້ອໂລກທີ່ຕິດມາຈາກເສດຂອງຄົນ ແລະ ສັດ ຄືອາຈົມ. ຍາມທ່ານຊື້ເຄື່ອງຕອງໃຫ້ເບິ່ງ ແລະ ເລືອກເອົາແນວມີຮູເຟື່ອນຂະໜາດນ້ອຍພໍດີທີ່ຈະກັ່ນຕອງເອົາທັງເຊື້ອໂລກ ແລະ ແມ່ພະຍາດອອກໄດ້. ສິ່ງທີ່ທ່ານຕ້ອງມີໃຊ້ໃນຊຸດປຸງແຕ່ງນ້ຳໃຫ້ສະອາດນັ້ນຄືເຄື່ອງຕອງສ່ວນຕົວ. ວິທີເລືອກແບບທີສີ່ ແມ່ນຕົ້ມນ້ຳ. ສຸດແລ້ວແຕ່ຄວາມຮ້າຍແຮງຂອງພາວະສຸກເສີນ, ທ່ານອາດຈະບໍ່ມີເຕົາໄຟເພື່ອຈະຕົ້ມນ້ຳ, ຈຶ່ງຈຳເປັນຕ້ອງມີວິທີອື່ນເພື່ອທ່ານຈະຕົ້ມນ້ຳໄດ້. ຖ້າວ່າທ່ານມີເຕົາສຳລັບໃຊ້ດັງໄຟຍາມໄປນອນຢູ່ປ່າ ຫຼືວ່າມີບ່ອນດັງໄຟໄດ້ຍາມປອດໄພຢູ່ນອກບ້ານ, ທ່ານອາດຈະເກັບມ້ຽນເຕົາປະເພດນັ້ນໄວ້ເພື່ອຄວາມສະດວກ ແລະ ໃຊ້ໄດ້ຍາມສຸກເສີນ. ການຕົ້ມນ້ຳຊ່ວຍຂ້າເຊື້ອທີ່ພາໃຫ້ເກີດພະຍາດຈຳພວກໄວຣັສ, ເຊື້ອຈຸລິນຊີ, ແບັກທີເຣຍ ແລະ ແມ່ພະຍາດ. ມີຍາມທີ່ການຕົ້ມນ້ຳບໍ່ແມ່ນວິທີທາງເລືອກທີ່ດີ, ນັ້ນກໍຄືນ້ຳທີ່ຈະຕົ້ມໃຫ້ສະອາດນັ້ນເປື້ອນມາແລ້ວດ້ວຍສານເຄມີທີ່ເປັນອັນຕະລາຍ. ເມື່ອເອົາມາຕົ້ມຈະເຮັດໃຫ້ສານພິດນັ້ນເຂັ້ມຂຸ້ນຕື່ມອີກ ແລະ ຈະບໍ່ປອດໄພ. ເຄື່ອງອຸປະກອນປະກອບຊຸດສຳລັບວິທີນີ້ມີຄື ໝໍ້ສຳລັບຕົ້ມນ້ຳ, ສົບມື, ເຊື້ອເພີງ ເຊັ່ນ ຟືນດັງໄຟ ຫຼື ຖັງແກັສ ສຳລັບເຕົາເຄື່ອນທີ່. ສຸດແລ້ວແຕ່ທ່ານຈະເລືອກໃຊ້ວິທີໃດໃນການປຸງແຕ່ງນ້ຳສະອາດຂອງທ່ານ. ເຄື່ອງປະກອບສ່ວນຕ້ອງມີ ຜ້າສະອາດເພື່ອຕອງນ້ຳເອົາເສດ ແລະ ຝຸ່ນອອກ, ກະຕຸກນ້ຳສະອາດ ພ້ອມດ້ວຍຝາອັດທີ່ທ່ານຈະທຳການປຸງແຕ່ງນ້ຳໃຫ້ສະອາດ ແລ້ວນຳໄປເກັບສະສົມໄວ້. ເພື່ອຊອກຫາຂໍ້ມູນເພີ່ມເຕີມກ່ຽວກັບການປຸງແຕ່ງໃຫ້ນ້ຳສະອາດ ຕາມວິທີການທີ່ກ່າວມາໃນລາຍການຂ້າງເທິງນີ້, ໃຫ້ທ່ານເຂົ້າໄປເບິ່ງຢູ່ເວັບໄຊ regionalh2o.org. ຫວັງວ່າຂໍ້ມູນນີ້ຈະເປັນປະໂຫຍດແກ່ທຸກທ່ານ. ຂໍຂອບໃຈ.